ພີ່ນ້ອງ ມາເບິ່ງສາວຫຼ້າເພິ່ນຫາບເຂົ້າ ພີ່ນ້ອງ. ພີ່ນ້ອງ ມາເບິ່ງຄົນຫາບເຂົ້າ. ເພິ່ນໄດ້ສອດເຂົ້າຕາມສະໄໝ. 15 ມັດ. ເກາະ ເກາະ ຍົກຂຶ້ນ. ໄປ. ໂອ້ ທາງນັ້ນກໍຄຸນແມ່ ພີ່ນ້ອງເອີຍ. ປາດ ທ່ານຜູ້ຊົມເອີຍ ຍໍເກືອບບໍ່ຂຶ້ນ ທ່ານຜູ້ຊົມເອີຍ. ມາອີກແລ້ວພີ່ນ້ອງ ມື້ນີ້ກໍຊິໄດ້ມາມັດເຂົ້າຊ່ວຍພໍ່ ທ່ານຜູ້ຊົມເອີຍ. ເພິ່ນມັດແລ້ວສອງໄຮ່ ທ່ານຜູ້ຊົມເອີຍ ເພາະວ່າເຮົາໄດ້ກ່ຽວໃຫ້ມັນແລ້ວໄຮ່ໜຶ່ງ ທ່ານຜູ້ຊົມເອີຍ ກໍເລີຍຊິໄດ້ຊ່ວຍເພິ່ນຊ້າແດ່ຈັກໜ້ອຍ ທ່ານຜູ້ຊົມເອີຍ. ນັ້ນແຫຼະ ເພິ່ນມັດເປັນໄຮ່ທີສາມ ທ່ານຜູ້ຊົມເອີຍ. ກະຊົວບຶກສາມຕິແຫຼະ ກະຊົວບຶກສາມຕິແຫຼະ. ພີ່ນ້ອງ ສາວຫຼ້າຊິຫາບເຂົ້າ ແບກເຂົ້າເມືອເຮືອນ ພີ່ນ້ອງ ພຸ້ນ. ຫົນທາງນີ້ນ້ອງສາວເພິ່ນກໍໄດ້ ຊິໄດ້ຝັກຝັງຫຼັກ ທ່ານຜູ້ຊົມ ໃສ່ຫຼັກ ເພື່ອຊິໄດ້ໃສ່ໄມ້ຄັນລາວ ແລ້ວກໍສອດເຂົ້າ ທ່ານຜູ້ຊົມເອີຍ ພຸ້ນ. ພີ່ນ້ອງ ຄຸນແມ່ເພິ່ນໄດ້ຫາບເຂົ້າເມືອເຮືອນອີກແລ້ວ ທ່ານຜູ້ຊົມເອີຍ. ຖືວ່າທາງນີ້ບໍ່ໜັກປານໃດພີ່ນ້ອງ ແລ້ວກໍບໍ່ໄກປານໃດ ທ່ານຜູ້ຊົມເອີຍ. ພຸ້ນແຫຼະ ຂ້າງນັ້ນຈະເປັນເຮືອນ ທ່ານຜູ້ຊົມເອີຍ ບ່ອນມີເລົ້າເຂົ້າ ແລະ ບ່ອນມີກົກມະຂາມ ທ່ານຜູ້ຊົມເອີຍ. ຕອນນີ້ອີໂຮຕຽດຕ້ອງຣາກແຕ່ອາກເດຢູ່. ບັນຍາກາດຍາມແລງພີ່ນ້ອງ ຕອນນີ້ກໍຂຸນຂຽວຫາບເຂົ້າຫາບນ້ຳ ທ່ານຜູ້ຊົມເອີຍ. ພຸ້ນແຫຼະ ທາງນັ້ນພຸ້ນພີ່ນ້ອງ ກໍແມ່ນ ທ່ານຜູ້ຊົມເອີຍ. ສ່ຳຊິຮອດເຮືອນຮອດຊານ ທ່ານຜູ້ຊົມເອີຍ ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ພີ່ນ້ອງ ມາເບິ່ງສາວຫຼ້າເພິ່ນຫາບເຂົ້າ ພີ່ນ້ອງ. ພີ່ນ້ອງ ມາເບິ່ງຄົນຫາບເຂົ້າ. ພີ້ແຫຼະທ່ານຜູ້ຊົມເອີຍ ເບື້ອງໜຶ່ງບໍ່ຕ້ອງເວົ້າພີ່ນ້ອງເອີຍ ກໍເບື້ອງໜຶ່ງເກົ້າມັດ ທ່ານຜູ້ຊົມເອີຍ ກໍໜັກສົມຄວນ. ຊ່ຳຮອດເຮືອນພຸ້ນແຫຼະພີ່ນ້ອງເອີຍ ຊາວຫຼ້າ ເພາະວ່າເພິ່ນບໍ່ເຄີຍຫາບປານໃດພີ່ນ້ອງເອີຍ ກໍເລີຍໃສ່ບໍ່ຫຼາຍ ທ່ານຜູ້ຊົມເອີຍ. ເພິ່ນກໍວ່າຍັງບໍ່ທັນຊິນ ທ່ານຜູ້ຊົມເອີຍ. ເບິ່ງໜຶ່ງເກົ້າມັດ ພີ່ນ້ອງເອີຍ ຕອນນີ້ສາວນາງເພິ່ນກໍໄດ້ ຊິໄດ້ຫາບເຂົ້າພີ່ນ້ອງເອີຍ. ນ້ອງສາວນ້ອຍບ່າວລາວຕາເອງພີ່ນ້ອງເອີຍ ສາວຫຼ້າ ຫຼືວ່າສາວນາງ ທ່ານຜູ້ຊົມເອີຍ. ເພິ່ນໄດ້ສອດເຂົ້າ ທ່ານຜູ້ຊົມເອີຍ. ມາລຸ້ນເບິ່ງວ່າເພິ່ນຊິຫາບເບື້ອງໜຶ່ງຈັກມັດ ເບື້ອງໜຶ່ງລະ 15 ເລີຍ. ໄດ້ບໍ່ເບື້ອງໜຶ່ງ 15 ມັດ? ທາງນັ້ນຈະເປັນຄຸນແມ່ ທ່ານຜູ້ຊົມເອີຍ. 15 ມັດ. ພີ່ນ້ອງເອີຍ ຕອນນີ້ກໍເກືອບເຕັມແລ້ວພີ່ນ້ອງເອີຍ. ວິທີມັດບໍ່ໃຫ້ມັນຫຼຸດມັນລົງພີ່ນ້ອງເອີຍ ນີ້ແຫຼະ. ຮຽບຮ້ອຍ ບາດນີ້ໄປ ປ່ຽນທີ່ກັນ. ເກາະ ເກາະ ຍົກຂຶ້ນ ເອີ ໄປ ໂອ້ ທາງນັ້ນກໍຄຸນແມ່ພີ່ນ້ອງເອີຍ ວ້າ ທ່ານຜູ້ຊົມເອີຍ ຍໍເກືອບບໍ່ຂຶ້ນ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ບັດນີ້ຈະເປັນທີ່ຂອງນ້ອຍບ່າວລາວໃຕ້ ທ່ານຜູ້ຊົມເອີຍ ຊິໄດ້ຫາບໂຕນີ້ ທ່ານຜູ້ຊົມເອີຍ. ຍັງສອງກອງພີ່ນ້ອງເອີຍ ໂຕນັ້ນກັບໂຕນີ້ ທ່ານຜູ້ຊົມເອີຍ. ກໍຖືວ່າເຂົ້າບໍ່ໜັກປານໃດພີ່ນ້ອງເອີຍ.